ສະບາຍດີພີ່ນ້ອງ, ມື້ນີ້ມາພົບກັບບ່າວຄຳແພງພາກິນພາທ່ຽວພີ່ນ້ອງ. ມື້ນີ້ກໍພາພີ່ນ້ອງເຮົາມາຊົມບັນຍາກາດໃນການເດີນທາງມື້ນີ້ເນາະພີ່ນ້ອງ. ອັນນີ້ແມ່ນຢູ່ນະຄອນຫຼວງວຽງຈັນເດີ ປະເທດລາວ. ຕອນນີ້ເຮົາກໍກຳລັງເດີນທາງ. ໂຕນີ້ແມ່ນເສັ້ນທາງໂພນທັນເນາະ ສະພານທອງ ສະພານທອງເນາະພີ່ນ້ອງ ບໍ່ແມ່ນໂພນທັນ ໃກ້ໆກັນນັ້ນແຫຼະເນາະ. ຊົ່ວໂມງເລັ່ງດ່ວນກໍຊິປະມານນີ້ພີ່ນ້ອງ. ຕອນນີ້ກໍເວລາຢູ່ 4 ໂມງແລງ ຫຼືວ່າ 16 ໂມງແລງເນາະ 16 ໂມງ ກໍກັບໄປບ້ານໄປຊ່ອງພີ່ນ້ອງເອີຍເນາະ. ຫຼັງຈາກມາໂຮງໝໍ 103 ຕອນນີ້ກໍກຳລັງເດີນທາງກັບບ້ານ. ລົດກໍຕິດເນາະ ລົດກໍປະມານນີ້ແຫຼະ ລົດພີ່ນ້ອງ ຊົ່ວໂມງເລັ່ງດ່ວນກໍວ່າແມ່ນເນາະ. ມາຊົມບັນຍາກາດສອງຂ້າງທາງນຳກັນເດີພີ່ນ້ອງເດີເນາະ. ອັນນີ້ກະໃນຕົວເມືອງ ຫຼືວ່າໃນນະຄອນຫຼວງວຽງຈັນເນາະ ປະເທດລາວ. ເສັ້ນທາງກໍຊິປະມານນີ້ເດີພີ່ນ້ອງເດີ. ໂຕນີ້ເປັນທາງຕັດໃໝ່ລັດໄປຫາຄູວຽງເນາະ ສະພານທອງຫາຄູວຽງ. ແລ້ວເພິ່ນເຮັດທາງຄອນກຣີດແລ້ວເດີ ເສັ້ນນີ້ກໍໄປສະດວກສະບາຍແລ້ວພີ່ນ້ອງເອີຍ. ປີສອງປີຫຼັງນີ້ຖືວ່າເພເນາະ ເສັ້ນນີ້ກໍທາງປູຢາງແຕ່ວ່າເພ. ດຽວນີ້ເພິ່ນເຮັດທາງຄອນກຣີດແລ້ວເດີພີ່ນ້ອງເດີ. ທາງລັດໄປຫາຄູວຽງເນາະ ອອກສະພານທອງ ແລ້ວກໍຜ່ານໂພນສະຫວັນ ແລ້ວກໍຂຶ້ນໄປຫາບ້ານຄູວຽງ. ຄູວຽງ ຖະໜົນຄູວຽງນະ. ເຂດນີ້ຈະເປັນໂພນສະຫວັນ ບ້ານໂພນສະຫວັນ. ໂຕນີ້ກໍເປັນສີ່ແຍກເນາະ ສີ່ແຍກ ຖືວ່າສີ່ແຍກສະເໝີກັນເດີນີ້. ອັນຕະລາຍເດີ ອັນຕະລາຍ. ຕະກີ້ລົດມັກຕຳກັນໃນແຖວນີ້. ຕອນນີ້ເຮົາກໍມາຮອດຖະໜົນຄູວຽງເນາະ ກຳລັງຊິຂຶ້ນຖະໜົນຄູວຽງພີ່ນ້ອງ. ກຳລັງຊິຂຶ້ນຖະໜົນຄູວຽງ. ໂຕນີ້ມັນຈະຂຶ້ນຄ່ອຍນີ້ເນາະ ລົດຈະເອົາຕິດ. ເຮົາໄດ້ມາຈອດລໍຢູ່ຄ່ອຍນີ້ພີ່ນ້ອງ. ອນນີ້ເຮົາກໍຢູ່ຖະໜົນຄູວຽງແລ້ວພີ່ນ້ອງ ມຸ່ງໜ້າໄປຫາວົງວຽນ ວົງວຽນຄູວຽງ. ລົດກອກໆ ລົດສົ້ມ ນີ້ແມ່ນລົດກອກໆ ເປັນແທັກຊີເນາະ ຫຼືວ່າບໍລິສັດກອກໆຫັ້ນແຫຼະ. ຕອນນີ້ລົດຕິດຢູ່ວົງວຽນເນາະ. ຕອນນີ້ເຮົາກໍລ້ຽວຊ້າຍເນາະ ໄປຫາທາງແຄມຂອງພຸ້ນແຫຼະພີ່ນ້ອງ. ນີ້ວົງວຽນຄູວຽງ. ຖ້າເຮົາໄປຊື້ກໍຕະຫຼາດເຊົ້າເນາະ ໄປຊື້ຕະຫຼາດເຊົ້າ. ຕອນນີ້ຂີ່ໄປຫາຜາຂາວແລ້ວນີ້. ຂີ່ໄປຫາທາດຂາວເດ້ ບໍ່ແມ່ນຜາຂາວພີ່ນ້ອງເອີຍ. ເວົ້າຜິດເວົ້າຖືກ ເວົ້າຫຼົງຢູ່ນີ້ແຫຼະ. ຂອບໃຈເດີທຸກຄົນເດີ ທີ່ເຂົ້າມາຊົມບັນຍາກາດການເດີນທາງຂອງບ່າວຄຳແພງພາກິນພາທ່ຽວເນາະພີ່ນ້ອງ. ເຂດນີ້ຈະເປັນບ້ານຜາໄຊພີ່ນ້ອງເນາະ ບ້ານຜາໄຊ. ລົດກໍຕິດຫຼາຍຢູ່ພີ່ນ້ອງເອີຍ ທາງນ້ອຍເນາະ. ເອົາ ຄລິບນີ້ມາຮອດນີ້ກໍຂໍຈົບໄວ້ສ່ຳນີ້ເດີພີ່ນ້ອງເດີເນາະ. ຂໍຂອບໃຈຫຼາຍໆເນາະ ຜູ້ໃດເຂົ້າມາແລ້ວບໍ່ທັນກົດໄລ້ກົດແຊ ກໍຝາກກົດໄລ້ກົດແຊ ກົດຕິດຕາມໃຫ້ບ່າວຄຳແພງພາກິນພາທ່ຽວແດ່ເດີເນາະ. ຜູ້ໃດຢາກຮູ້ກ່ຽວກັບການເດີນທາງ ຝາກກົດໄລ້ກົດແຊ ກົດຕິດຕາມໄວ້ເດີພີ່ນ້ອງ. ບາຍບາຍ ຂໍຂອບໃຈຫຼາຍໆ. ທີ່ນີ້ຄືປະເທດລາວ.